ອ້າວ ສະບາຍດີພີ່ນ້ອງ, ມື້ນີ້ເປັນວັນສຸກທີ 16 ເດືອນ 1 2026 ເນາະ. ມື້ນີ້ທາງຊ່ອງຮັກຄົນລາວໄດ້ມີໂອກາດໄດ້ມາເກັບພາບບັນຍາກາດງານບຸນຕັ້ງກອງອັດຖະ ເພື່ອຕັ້ງກອງບຸນໃຫ້ຜູ້ເປັນຜົວ ຫຼືວ່າສາມີຂອງເພິ່ນຊື່ທ່ານ ກຳ ບູລົມ ເນາະ. ດຽວຂ້າພະເຈົ້າຊິຂໍອະນຸຍາດພາເຂົ້າໄປສອບຖາມ ຫຼືວ່າເກັບກຳພາບເນາະ. ມື້ນີ້ເພິ່ນຫ້າງຫາກະກຽມຕັ້ງກອງ, ມື້ອື່ນເປັນມື້ຕັກບາດເນາະ ພໍ່ແມ່ພີ່ນ້ອງ. ຊັ້ນກະເຂົ້າໄປຕິດຕາມໃນຄລິບໄດ້ເລີຍເນາະ ພີ່ນ້ອງເນາະ. ນີ້ເປັນພິທີເນາະ ພິທີຕັ້ງກອງບຸນຫາພໍ່ກຳ ແລະ ຍາດພີ່ນ້ອງ ວັນທີ 16 ຫາ 17 ເດືອນ 1 2026 ເນາະ. ນີ້ເປັນງານຂອງຄອບຄົວ ຄອບຄົວໜຶ່ງທີ່ເພິ່ນເຮັດບຸນຕັ້ງກອງອັດຖະໃຫ້ດວງວິນຍານຜູ້ທີ່ລ່ວງລັບເນາະ ຫຼືວ່າຜູ້ທີ່ເປັນພໍ່ເປັນສາມີຂອງເພິ່ນເນາະ. ກະມີອາຫານການກິນຫຼາຍຢ່າງ. ອາຫານນີ້ເຮັດເອົາຫຼືຊື້? ຊື້ ຊື້ຫວາ? ອາຫານຊື້. ອາຫານເພິ່ນກະລົ້ນເຫຼືອລົ້ນຫຼາມພີ່ນ້ອງ. ອັນນີ້ຈະເປັນເອາະຫຼາມເນາະ. ໂອ້ ປາທອດ. ມີອາຫານການກິນ ເພິ່ນຮັບແຂກ ຮັບແຂກຮັບຄົນ ລາບປາພີ່ນ້ອງ. ມີແຕ່ແນວແຊບໆ. ແຊບໆ ແນວແຊບໆ. ສະບາຍດີທຸກຄົນ. ຈາກຊ່ອງຢູທູບ ເປີດປະຕູໜ້າຕ່າງປະເທດເບິ່ງໄດ້ ຊ່ອງຢູທູບເດີ ຊ່ອງຮັກຄົນລາວເດີ. ພີ່ນ້ອງເຮົາຫັ້ນແຫຼະ. ແກ່ເຂົ້າຫາເຮຍ. ໂອ້ ລູກສາວສະເປເງິນເພິ່ນ. ໂດຍ ພີ່ນ້ອງບ້ານນ້ຳແຈ້ງເຮົານີ້ແຫຼະ. ຄົນສວຍໆງາມໆນີ້ຊື່ຫຍັງເນາະນີ້ເນາະ? ໂອ້ ຊື່ບອນແກ້ວ ພິມມະສອນພຸ້ນແຫຼະ. ປານສາວ 15 ເນາະ. ອັນນີ້ສາວໄຮຄຳ. ປານສາວ 15 ເນາະ. ສາວໄຮຄຳ ບ້ານນ້ຳແຈ້ງເຮົານີ້ແຫຼະ. ບ້ານນ້ຳແຈ້ງເຫາະ? ໂສດໄດ໋. ຫ້ວຍ ຫ້ວຍຊື່ໆດອກຫວາ. ອັນນີ້ພໍ່ແມ່ພີ່ນ້ອງເພິ່ນມາຮ່ວມບຸນຮ່ວມທານເນາະ ອັນນີ້ເນາະ. ອັນນີ້ຕູ້ ອັນນີ້ຊື່ນ້ອຍ ອັນນີ້ຕູ້ນ້ອຍ ບ້ານນ້ຳແຈ້ງ ພົມມະຈັນ. ເປັນສາວຊາ ສາວໂສດຄືກັນບໍ່? ໂສດແລ້ວເນາະ. ວ້າວ ອັນບອນແກ້ວກໍໂສດຄືກັນ ກໍມີຜູ້ໃດສົນໃຈຕິດຕໍ່ມາເດີ. ແໝ່ ຊັ້ນລະບໍ່? ໂອ້ຍ ຕ້ອງການແຕ່ອາຍຸ 50 ປາຍຂຶ້ນເມືອພຸ້ນແຫຼະ. ພຸ້ນນະຫວາ? ໂອເຄ ໂອເຄ ໂອເຄ. ອັນນີ້ພີ່ນ້ອງມາຊ່ວຍຫ້າງຫາກະກຽມກອງບຸນເນາະ. ໄວ້ແຕ່ແມ່ນເຮັດງາມເນາະ. ອັນນີ້ເພິ່ນເອີ້ນຂັນຫຍັງນີ້? ຄືເຮັດງາມ ຂັນນ້ຳມົນ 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 ເຮັດງາມຄັກແທ້. ງາມ ງາມ ງາມແລ້ວເນາະ. ແລ້ວຜູ້ຈັດກະງາມໆ ຄົນຈັດກໍງາມ. ອໍ ຈັດກໍງາມ ໄດ້ບຸນຫຼາຍແລ້ວເນາະ. ຢູ່ວັງຊ້າງກໍແມ່ນຂ້ອຍນີ້ລະບໍ່ຈັດ. ແມ່ນບໍ່? ເອົ້າ ຄືກໍເຫັນກັນຢູ່ວ່າໄປຖ່າຍຢູ່. ເຫັນຫວາ? ຄືບໍ່ຕິດຕາມກັນແດ່ຊັ້ນນະ ບໍ່ກົດຕິດຕາມກັນແດ່ເນາະ. ເຫັນປະ? ດຽວມື້ນີ້ຊິບອກ. ໄປທຸກງານຄືກັນລະນີ້ກັນ. ຮັບຊາບເຂົາກໍປະຈຳຢູ່ຫັ້ນແຫຼະ. ຫວາ? 3-4 ມື້ຫັ້ນແຫຼະ. ແມ່ນບໍ່? ໂອ້. ອາຈານສົມບູນນີ້ລາວມີບຸນເນາະ ມີຜູ້ໄປຊ່ວຍຫຼາຍເນາະ. ຊື່ຫຍັງເກາະຜູ້ນີ້ຮະ? ຊື່ທອງວັນ. ທອງວັນ. ຊື່ປ້າທອງວັນ. ບ້ານ? ບ້ານນ້ຳແຈ້ງ. ເອົ້າ ແມ່ນຊັ້ນບໍ່? ຂ້ອຍເມຍອາຈານທອງດຳເດ້. ແມ່ນຊັ້ນບໍ່? ສາທຸບຸນເດີ ໄປໃສກໍໄດ້ບຸນໄດ້ສິນເດີເຈົ້າເດີ. ໂດຍ ໂດຍ. ໂອ້ ນາງອັນນີ້ຖືວ່າມາຊ່ວຍແທ້. ເວົ້າໃຜບັດນີ້? ເດ້ ເວົ້າອອກກ້ອງເດ້ ເວົ້າອອກກ້ອງເດ້ນີ້. ຖືວ່າມາຊ່ວຍແທ້ເພີ. ຫຼິ້ນໄປເລີຍ. ຂໍອະນຸຍາດຖາມເດີ້ ພໍ່ຕູ້ຫຍັງເນາະ? ອັນໃດເນາະ? ພໍ່ຕູ້ຫຍັງເນາະ? ໂອ້ ຕູ້ຄາມ. ຕູ້ຄາມເນາະ. ບ້ານນ້ຳແຈ້ງ. ບ້ານ ຈັນພວງ ຈັນພວງ ບ້ານນາຍາງ. ຈັນພວງ ບ້ານນາຍາງເນາະ. ມາຮ່ວມບຸນຮ່ວມທານ ຂໍໃຫ້ພໍ່ໃຫ້ແມ່ໃຫ້ນ້ອງ ບ້ານນ້ຳແຈ້ງ. ໂດຍ ໂດຍ ໂດຍ. ກອງຫ້າກອງ. ອັນນີ້ມັນພໍ່ຕູ້ຄ້ຳບ້ານຄ້ຳເມືອງເດີນີ້ເດີ. ງານໃດກໍຂາດເພິ່ນບໍ່ໄດ້ລະ ໂດຍສະເພາະແມ່ນຕູ້ນີ້. ເຮົາມີຫຍັງຊິເວົ້າແດ່ນີ້? ກໍຂໍຂ່າວຍາດຕິພີ່ນ້ອງເດີ ທີ່ຢູ່ໃກ້ ແລະ ຢູ່ໄກ ມາຮ່ວມກິນຮ່ວມທານນຳຄອບຄົວແມ່ແລນເນາະ ຫຼືວ່າຄອບຄົວລຸງຈານ ເພິ່ນໄດ້ຕັ້ງກອງມະຫາທານຫ້າກອງ ເພື່ອອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງທ້າວກຳບູລົມ ຜູ້ເປັນນ້ອງເຂີຍເນາະ ແລ້ວກໍພໍ່ແມ່ຜູ້ທີ່ລ່ວງລັບໄປແລ້ວເນາະ. ກໍຂໍຂ່າວເດີ ທັງພີ່ທັງນ້ອງທີ່ຢູ່ໃກ້ ແລະ ຢູ່ໄກ ມາຮ່ວມກິນຮ່ວມທານນຳພວກຂ້າພະເຈົ້າ. ຕັ້ງມື້ນີ້ເນາະ. ຕັ້ງມື້ນີ້ ກໍແລ່ນສູດບັນຈະມົງຄຸນ ແລະ ມື້ອື່ນເຊົ້າກໍຕັກບາດ ແລ້ວກໍ ວັນສຸກ ວັນທີ ຖວາຍສັງຄະທານ. ວັນທີ 16 ເນາະ ມື້ນີ້ເນາະ. ແມ່ນແລ້ວ ມື້ນີ້ຕັ້ງວັນທີ 16 ວັນທີ 16 17 ເປັນມື້ຖວາຍທານເນາະ. ຂໍຂອບໃຈ ຂອບໃຈ ຕາມແບບເຈົ້າຂອງເພິ່ນ ອັນນີ້ເມຍ. ນີ້ຂໍອະນຸຍາດຖາມເຈົ້າພາບເນາະ. ແມ່ຫຍັງເນາະ? ແມ່ແລນ. ແມ່ແລນ. ແມ່ແລນເນາະ. ຊື່ ຄຳ ຄຳບຸນລົມເນາະ. ຕັ້ງກອງໃຫ້ອ້າຍກຳ ຜູ້ທີ່ລ່ວງລັບໄປດົນແລ້ວ. ໂດຍ ລູກເຕົ້າລູກຫຼານໝົດທຸກຜູ້ທຸກຄົນ ໄດ້ເຮັດຕັ້ງກອງໃຫ້ພໍ່ ໃຫ້ປູ່ ໃຫ້ຍ່າ ໃຫ້ພໍ່ເຖົ້າແມ່ເຖົ້າ ທັງໝົດ ທັງໝົດຫ້າກອງເນາະ. ເພິ່ນເອີ້ນກອງຫຍັງເນາະ? ກອງອັດຖະ. ໂອ້ ກອງອັດຖະເນາະ ພີ່ນ້ອງເນາະ. ແລ້ວກໍຂໍຮຽນເຊີນບັນດາຍາດພີ່ນ້ອງເຂົ້າມາຮ່ວມກິນຮ່ວມທານເນາະ. ໂດຍ ເຈົ້າພາບເພິ່ນເດີພີ່ນ້ອງເດີ. ໂອ້ຍ ມີແຕ່ກອງງາມໆ. ເປັນງານປະເພນີ ພໍ່ແມ່ພີ່ນ້ອງ ທຸກຄອບຄົວກຳລັງເຮັດແບບນີ້. ສະບາຍດີບາດນີ້. ສະບາຍດີທຸກຄົນ. ສົ່ງໄປຕ່າງປະເທດກ່ອນນະ. ໄປຕ່າງປະເທດເນາະ. ມັນກໍໄປທຸກບ່ອນນີ້ລະ. ອັນນີ້ແມ່ນຕູ້ອັນນ່າ ຕູ້ສຸເນດ ຕູ້ສຸເນດເນາະ. ຕູ້ສຸເນດ ບ້ານນ້ຳແຈ້ງ. ລືມຊະວ່າ. ໂດຍ. ສຸເນດນ້ຳແຈ້ງ. ກໍຜູ້ເຖົ້າບ້ານເຮົານີ້ແຫຼະ ໃຈດີເນາະ. ຮະ ເອົາຕັ້ງທ່າອີກ. ສະບາຍດີ. ໂດຍ ສະບາຍ ສະບາຍດີເດີ. ໂອ້ຍ ສະບາຍດີ. ແມ່ຫຍັງເນາະນີ້ເນາະ? ຕູ້ຫອມ. ໂອ້ ແມ່ຕູ້ຫອມເນາະ. ແມ່ນແລ້ວ. ໂອ້ຍ ຄວາມເອກຂະມະ. ໂດຍ ອັນນີ້ພີ່ນ້ອງເຮົາ ຮະ ນີ້ແມ່ດອງມາແຕ່ຫຼວງພະບາງບໍ່? ຊື່ຫຍັງເນາະແມ່ດອງນີ້ເນາະ? ປ້າບຸນໄທ. ປ້າບຸນໄທ. ໂອ້ຍ ປ້າບຸນໄທ ມາຮ່ວມທານນີ້ໂດຍສະເພາະເນາະ. ອໍ ແມ່ນບໍ່? ຢາກຄົນມັນນາ ແມ່ດອງ. ອັນນີ້ແມ່ອາຍັງ ແມ່ອາຍັງ ແມ່ລູກ ແມ່ອາຍັງ ແມ່ອາຍັງ ແມ່ ແມ່ດອງ ແມ່ດອງວ່າຊັ້ນ. ເອີ ຜົວນາງນ້ອຍ. ອໍ ແມ່ດອງ ແມ່ດອງ ແມ່ຜົວນາງນ້ອຍ ແມ່ຍ່ານາງນ້ອຍ. ໂດຍ. ອັນນັ້ນແມ່ດອງ ເພິ່ນນັ່ງຢູ່. ມີຄົນຢ້ານກ້ອງກໍມີ. ຢາກມາຫາແຕ່ຕູ້ນີ້ນະ. ສະບາຍດີ. ຊ່ອງຮັກ ຝາກຊ່ອງຮັກຄົນລາວໃຫ້ແດ່ ຊ່ອງຢູທູບ ຊ່ອງຮັກຄົນລາວ. ຂ້ອຍບໍ່ຊ່າງວ່າ. ບໍ່ຊ່າງວ່າ. ເອີ ຂ້ອຍບໍ່ຊ່າງວ່າ. ແມ່ຕູ້ຫຍັງເນາະນີ້ເນາະ? ຕູ້ບຸນລ້ຽງ ດວງມາລາ. ຕູ້ບຸນລ້ຽງ ດວງມາລາເນາະ. ແມ່ນ. ຢູ່ບ້ານນ້ຳແຈ້ງ. ຜູ້ເຖົ້າທີ່ເຮັດນຳບ້ານນຳເມືອງ ທຸກເຮືອນຕ້ອງຂຶ້ນ. ແມ່ນ. ຄົນມີບຸນ ເພິ່ນນີ້ຄົນມີບຸນ. ໄດ້ໄປທຸກຫຼັງເລີຍ ທຸກງານເລີຍ. ທຸກງານ. ບໍ່ໄດ້ປະຈັກງານ. ແບບໄປແລ້ວອີ່ມໃຈບໍ່? ໄດ້ບຸນບໍ່ເນາະ? ໂອ້ຍ ໄປກໍສະບາຍໃຈເນາະ. ແມ່ນບໍ່? ສະບາຍໃຈຄັນໄດ້ໄປລະ. ໂດຍ ໂດຍ ໂດຍ. ຄັນບໍ່ໄປ ສະບາຍວ່າ ໂອ້ ໄທເຈົ້າປະ ໄທເຈົ້າຖິ້ມລະບໍ່ ໄທເຈົ້າບໍ່ມາເລົ່າຫັ້ນນະ. ຄືຕ້ອງເປັນຄົນສຳຄັນໃນບ້ານ. ແມ່ນ. ຕ້ອງມີງານກໍຕ້ອງມີໜ້າ. ແມ່ນ. ທຸກງານເນາະ. ທຸກງານ ໄປທຸກງານ ບໍ່ໄດ້ວ່າ. ອັນນີ້ແມ່ນແມ່ຕູ້ລ້ຽງ ດວງມາລາເດີພີ່ນ້ອງເດີ. ດຽວມື້ໜ້າຊິໄປຄົ້ນປະຫວັດຂອງເພິ່ນມາອອກວິດີໂອໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເພາະວ່າແມ່ຕູ້ລ້ຽງນີ້ລາວ ສະຕໍຣີລາວຫຼາຍນະ ຍາວນານນະ. ແລ້ວໄປບິນໄປຮອດອາເມລິກາພຸ້ນນະ ດຽວນີ້ນະ ບໍ່ແມ່ນຄົນທຳມະດາເດ້ນີ້ເດ້ ຕູ້ລ້ຽງນີ້ເດ້. ເອີ ກໍໄປແລ້ວ ລູກຫຼານເອົາໄປກໍໄປເນາະ. ດຽວມື້ໜ້າຊິມາຖ່າຍທອດອັນຊີວິດເລື່ອງລາວຂອງແມ່ຕູ້ລ້ຽງໃຫ້ເບິ່ງເດີພີ່ນ້ອງເດີ. ຂອບໃຈ. ນີ້ຄືພະປະຈຳບ້ານເນາະ ພໍ່ແມ່ພີ່ນ້ອງເນາະ ພະພຸດທະຮູບປະຈຳບ້ານ. ມີກອງອັດຖະຫ້າກອງທີ່ເພິ່ນເຮັດເພື່ອອຸທິດຖວາຍໃຫ້ເປັນກຸສົນ ເປັນສ່ວນບຸນສ່ວນກຸສົນໃຫ້ກັບທ່ານກຳບຸລົມ ແລະກໍຍາດພີ່ນ້ອງທີ່ລ່ວງລັບໄປແລ້ວເນາະ ພີ່ນ້ອງເນາະ. ນີ້ແຫຼະຜູ້ເຖົ້າບ້ານເຮົາກໍຊິມີຢູ່ປະມານນີ້ເນາະ ທີ່ມາຊ່ວຍຫ້າງຫາກະກຽມຕັ້ງກອງບຸນກອງອັດຖະ. ກໍຂໍໃຫ້ເຈົ້າພາບ ແລະກໍລູກຫຼານຄອບຄົວຈົ່ງໄດ້ບຸນໄດ້ກຸສົນ ມີຄວາມສຸກກາຍສຸກໃຈຕະຫຼອດປີໃໝ່ເດີພີ່ນ້ອງເດີ. ນີ້ກໍເປັນບ້ານຊ່ອງເພິ່ນ ເປັນເຮືອນເພິ່ນ. ມື້ນີ້ວັນສຸກທີ 16 ຫ້າງຫາກະກຽມ. ມື້ອື່ນທີ 17 ວັນເສົາ ເປັນມື້ຕັກບາດພະເກົ້າອົງເດີພີ່ນ້ອງເດີ. ມີແຂກຍາດພີ່ນ້ອງເພິ່ນມາເພາະບຸນເພາະທານ ເພິ່ນກຳລັງມາເພາະທານເນາະ ກຳລັງຫຼັ່ງໄຫຼເຂົ້າມາເພາະບຸນເພາະທານ. ນີ້ຄືຮີດຄອງປະເພນີອັນໜຶ່ງປະຈຳຊາດ ເພິ່ນມາເພາະບຸນເພາະທານ. ນີ້ກໍເປັນຍາດພີ່ນ້ອງມາເພາະ ເພິ່ນເອີ້ນວ່າມາເພາະທານ ຮ່ວມບຸນຮ່ວມທານ ຮ່ວມກິນຮ່ວມທານ. ເປັນເຈົ້າພາບເພິ່ນຮັບ ແລ້ວກໍໃຫ້ພອນຍາດພີ່ນ້ອງ. ນີ້ແຫຼະປະເພນີລາວເຮົາກໍເປັນແບບນີ້ແຫຼະເນາະ ພີ່ນ້ອງເນາະ. ມີຫຍັງກໍຊ່ວຍກັນ ມີຫຍັງກໍມາກິນມາທານຮ່ວມກັນ ສ້າງບຸນສ້າງກຸສົນໄປດ້ວຍກັນເນາະ ພີ່ນ້ອງ. ໂດຍ ໂດຍ ໂດຍ. ອັນນີ້ເປັນຜ້າສຳຄັນ ຜ້າສຳຄັນ ຜ້າໜຶ່ງທີ່ຂາດບໍ່ໄດ້ໃນງານນີ້ກໍຄືຜ້າມຸງຄຸນເນາະ ພີ່ນ້ອງ. ງານບຸນແຈກເຂົ້າ ບຸນກອງອັດຖະ ງານຂຶ້ນບ້ານໃໝ່ກໍຄືຕ້ອງມີຜ້າມຸງຄຸນ ໃຫ້ເປັນສິລິມຸງຄຸນ ເປັນສິລິມຸງຄຸນ ເປັນນ້ຳມົນ ໃຫ້ພະ ໃຫ້ຄ້ຳໃຫ້ຄູນ ໃຫ້ພະເພິ່ນສວດ ໃຫ້ຄ້ຳໃຫ້ຄູນ. ຕູ້ຄາມນີ້ເຂົາ ໃນບ້ານນີ້ເອີ້ນຫຍັງບາດນີ້? ໝໍພອນບໍ່ ຫຼືວ່າ ອັນນັ້ນເຂົາເອີ້ນທີ່ປຶກສາບ້ານນີ້ ທີ່ປຶກສາບ້ານ ຜູ້ຊົງຄຸນວຸດທິໃນບ້ານເນາະ ທີ່ປຶກສາບ້ານ. ໂດຍ ແລ້ວກໍທຳເປັນສາລະວັດພ້ອມ ເປັນສາລະວັດ ລາວເປັນສາລະວັດ ບ້ານນ້ຳແຈ້ງ. ຮັບຕຳແໜ່ງຫຼາຍຕຳແໜ່ງເພິ່ນ ຫຼາຍຕຳແໜ່ງເລີຍ. ໂດຍ ຄັນງານແຕ່ລະງານ ຄັນບໍ່ແມ່ນເພິ່ນນີ້ກໍງານບໍ່ເກີດເນາະ. ເພິ່ນເປັນຜູ້ນຳໜ້າພາທາງ ພາລູກພາຫຼານເຮັດຮີດເຮັດຄອງ ເຮັດປະເພນີເນາະ ພີ່ນ້ອງ. ແຂກຜູ້ຊົງຄຸນວຸດທິຂອງບ້ານນ້ຳແຈ້ງ ມີແຕ່ຜູ້ໃຫຍ່ ຜູ້ໃຫຍ່ໄມ້ສູງ ແຕ່ຜູ້ໃຫຍ່ໄມ້ສູງ ເສົາຫຼັກຂອງບ້ານຂອງເມືອງ ໂດຍສະເພາະແມ່ນຜູ້ນັ້ນ ເປັນອາຈານ ເປັນອາຈານ ອາຈານບຸນນອງ ເກີນເຄິ່ງຊີວິດ ອາຈານບຸນນອງ. ດຽວນີ້ກໍຍັງເປັນອາຈານຢູ່ ກະສຽນແລ້ວຍັງເປັນອາຈານຢູ່. ອັນນີ້ກໍເປັນອາຈານ ເປັນຈານຕະຫຼອດຊີວິດ ບໍ່ເລື່ອນຂັ້ນ ບໍ່ປ່ຽນເນາະ ບໍ່ປ່ຽນ ຈານ 100% ໄດ້. ໄປໃສເຂົາກໍເອີ້ນຈານ ຈານຫຍັງ ບໍ່ແມ່ນຫຍັງ ຈານຂວັນ. ຈານຂວັນ ດຽວນັ້ນປ່ຽນແລ້ວ ໄອ້ສຽງ ໄອ້ສຽງພວງ. ໂອ້ ອັນນີ້ຈານ ແມ່ນ ຂ້າພະເຈົ້າຊິພາໄປເບິ່ງອັນນ່າ ສະຖານທີ່ເພິ່ນຈັດໄວ້ຮັບແຂກ ຮັບແຂກຮັບຄົນ. ເອີ້ນວ່າເດີ່ນບ້ານເພິ່ນນະ ເຮືອນຕິດທາງ ບໍ່ມີເດີ່ນບ້ານກໍຕ້ອງມາເຮັດຢູ່ນີ້ເນາະ ເຮັດຢູ່ສະຖານທີ່ມັນວ່າງ. ນີ້ເປັນໃຫຍ່ນະພີ່ນ້ອງ ບໍ່ແມ່ນວ່າງານນ້ອຍໆ ງານໃຫຍ່. ນີ້ມັນບໍ່ແມ່ນໄດ້ຮອດ 50 ໂຕະ ຢ້ານກວ່າເນາະ ຄິດວ່ານະ. ເປັນໂຕະຮັບແຂກເນາະພີ່ນ້ອງ. ກໍຈະມີຢູ່ປະມານນີ້. ຕອນນີ້ຍັງບໍ່ທັນມີແຂກມາ ເພາະວ່າມື້ນີ້ເພິ່ນເປັນມື້ຫ້າງຫາກະກຽມ ກຽມສະຖານທີ່ໄວ້ຕ້ອນຮັບແຂກຮັບຄົນ. ໃຫຍ່ ເປັນງານໃຫຍ່ພີ່ນ້ອງ ເພາະວ່າເພິ່ນຕັ້ງກອງອັດຖະຫ້າກອງເນາະ ແລ້ວກະເປັນບຸກຄົນໃນບ້ານ ເປັນຄົນສຳຄັນໃນບ້ານເນາະ. ຄົນສຳຄັນໃນບ້ານ. ໃຫຍ່ຄັກພີ່ນ້ອງ ກວ້າງຂວາງຄັກ. ແຕ່ວ່າມື້ອື່ນຊິເຕັມເບິດແລ້ວນີ້ນະ. ມື້ອື່ນເປັນມື້ຕັກບາດເດ້ເນາະ. ສະຖານທີ່ຕັກບາດກໍຊິແມ່ນຕັກຢູ່ພີ້ແຫຼະ. ມີໂຕະອາຫານທີ່ທາງບໍລິສັດ ຂອງເຮົາເປັນບໍລິສັດຫຼືເປັນຮ້ານ? ສະບາຍດີ ຂໍອະນຸຍາດຖາມແດ່ວ່າງານແບບນີ້ຮັບຈັ່ງໃດ ຮັບລາຄາລະສູງປານໃດ? ຕົວນີ້ 100. 100. ໂດຍ ເປັນບັດ ກໍເລີຍ 300,000 ແລ້ວນີ້. ສອງມື້ຫວາ? ນີ້ບັດ ສອງມື້ແມ່ນບໍ່? ແລ້ວງານເລີຍ ຈົບງານເລີຍແມ່ນບໍ່? ໂອ້ ແຕ່ວ່າວັດຖຸມີຫຍັງຂອງເຮົາໝົດເລີຍ? ແມ່ນ ເຮົາໝົດ. ລວມອັນນີ້ບໍ່? ແມ່ນ ໂຕະຕັ້ງນີ້ແມ່ນໝົດ ເຕັນນີ້. ໂອ້ 100 ລ້ານ. ເປັນໄຟເປັນເດີນນະ. ຮ້ານເຮົາຢູ່ໃສ? ບ້ານຢູ່ໃສເນາະ? ຢູ່ນາກຳນີ້. ບ້ານຢູ່ນາກຳ. ແມ່ນ. ຊື່ຈັ່ງໃດເນາະ? ຕິດຕໍ່ຈັ່ງໃດເນາະ? ຊື່ຕິກ. ຊື່ຕິກ. ອໍ ຊື່ຕິກ. ໂອ້ ເອົາຫຼັງໃຫ້ເບິ່ງນະ ເອົາຫຼັງໃຫ້. ບໍ່ເປັນຫຍັງ ແຄ່ບອກເບີໂທຈັກເບີໜຶ່ງກໍໄດ້. ເບີໂທ. ເພາະວ່າອັນນີ້ເປັນຖ່າຍວິດີໂອແລ້ວ ໂອ້ ເວລາເຂົາເຈົ້າເບິ່ງວິດີໂອ ເຂົາເຈົ້າກໍຊິເບິ່ງຟັງຕາມທີ່ເຮົາບອກເບີໂທເຂົາເຈົ້າ. ເບີໂທນັ້ນ 030 533 6632. ຮ້ານນາງຕິກ. ແມ່ນ ນາງຕິກນາກຳ. ນາກຳເນາະ. ໂດຍ ຮັບງານເຮັດອາຫານ ງານບຸນ ງານດອງ ງານຫຍັງທົ່ວໄປແມ່ນບໍ່? ທົ່ວໄປໝົດ. ອໍ ໂດຍໆ ຂອບໃຈ. ຂອບໃຈ. ຊິເອົາເບີໂທໃຫ້ເພິ່ນ ໂທຕາມນີ້ເດີ ພໍ່ແມ່ພີ່ນ້ອງເດີ ຮ້ານອາຫານ ເພິ່ນຮັບງານທົ່ວໄປ. ໂອເຄ ຂອບໃຈ. ຫັນໜ້າມາໄດ້ກໍໄດ້ ຫັນແຕ່ຫຼັງໃຫ້ແລ້ວບໍ່ຫັນໜ້າ. ຜູ້ບ່າວນັ່ງຢູ່ຫັ້ນ ບໍ່ມີຜູ້ໃດຈີບນະ ຮະ. ໂອ້ ງານສອງມື້ 100 ມີລູກນ້ອງຫຼາຍເນາະ. ງານມາຕື່ມມື້ແລງນີ້ ແມ່ນບໍ່? ອໍ ຄັນວ່າບໍ່ມີຫຼາຍງານແຮ່ງຫຼາຍກວ່ານີ້ ແມ່ນບໍ່? ອໍ ມັນມີສາມງານ. ອໍ ໄວ້ ເຂດແຖວເຮົານີ້ມັນກໍເປັນຮ້ານດັງຕົວະ ຮ້ານຕິກນີ້ແມ່ນບໍ່? ດັງແລ້ວບໍ່ ເບື້ອງເຄື່ອງນີ້ມື້ອື່ນ 150 ນະ. ຂຶ້ນເບື້ອງເຄື່ອງ 150 ແມ່ນ. ໂອ້ ອັນນັ້ນງານຫຍັງ? ງານດອງ. ງານດອງ ງານດອງນີ້ແມ່ນຫຼັກຮ້ອຍຂຶ້ນເນາະ. ແຕ່ວ່າຕາມເຮົາແຈ້ງບັດນະ ອັນບັດນ້ອຍເຮົາກໍເຮັດໄປຕາມໝົດເນາະ. ໂອ້ ໄລ່ຕາມບັດ. ໄລ່ຕາມບັດ ອັນນີ້ກໍໄລ່ຕາມບັດ. ຂໍອະນຸຍາດຖາມ ເປັນພໍ່ຄົວຢູ່ຮ້ານນາງຕິກເນາະ? ແມ່ນ. ຮ້ານນາງຕິກ. ຊື່ຫຍັງເນາະ? ຊື່ນີ. ຊື່ນີ. ໂດຍ. ເພາະວ່າຈັ່ງໃດແຂກຄົນເພິ່ນເຫັນ ເພິ່ນຊິວ່າ ອັນຜູ້ນີ້ເຄີຍເຫັນຕະຫຼອດຫັ້ນນະ. ເຫັນຕະຫຼອດ ໄປຕະຫຼອດ. ເພິ່ນໄປຕະຫຼອດ ເພິ່ນໄປທຸກງານເນາະ. ຊື່ນີເນາະ. ໂດຍ. ແຕ່ເປັນພໍ່ຄົວ ເປັນພໍ່ຄົວ ເປັນເຊຟ. ຂໍອະນຸຍາດຖາມໄດ້ບໍ່ວ່າ ໄດ້ຮຽນເຊຟມາບໍ່ ຫຼືວ່າເຮັດຕາມຄູພັກຫຼັກຈຳ? ບໍ່ໄດ້ຮຽນ ມີແຕ່ເພາະວ່າ ແຕ່ຄົ້ນຄິດເອົາ ແລ້ວກະທີ່ວ່າເຫັນເພິ່ນເຮັດຫຍັງ ອໍ ເອີ້ນວ່າປະສົບການເນາະ. ມີຄວາມສາມາດສະເພາະໂຕເດີພີ່ນ້ອງເດີ. ຫຼາຍຄົນທີ່ຈະເຮັດໄດ້ ບາງຄົນໄປຮຽນກໍເຮັດບໍ່ໄດ້ເນາະ. ເພາະວ່າເພິ່ນເປັນພໍ່ຄົວໃຫຍ່ ເຮັດໄດ້ຫຼາຍອາຫານບໍ່? ແມ່ນ ເຮັດໄດ້ ອາຫານລາວ ອາຫານໄທ. ອາຫານລາວ ອາຫານໄທ ອາຫານ ອໍ ຝຣັ່ງກໍໄດ້ ລາບອກລາບູ. ລາບອກລາບູ. ນັ້ນອາຫານຝຣັ່ງ. ເຮັດຈັກປີແລ້ວ ເຮັດຮ້ານ ເຮັດອັນອາຫານມັນ? ຢູ່ນຳເພິ່ນນີ້ໄດ້ 7-8 ປີນີ້ແຫຼະ. 7-8 ປີເນາະ. ຂອບໃຈເດີທຸກຄົນເດີ. ຂໍໄປສຳພາດແມ່ຄົວເພິ່ນມາ. ງານນີ້ເພິ່ນຮັບ 2 ວັນ 2 ມື້ກັບ 1 ຄືນ ອາຫານ ລວມທັງໂຕະຕັ້ງເຕັນ ຂອງຕົບແຕ່ງປະດັບປະດາ. ລາຄາງານ ສະເພາະງານນີ້ 100 ລ້ານເນາະ ພໍ່ແມ່ພີ່ນ້ອງ. ງານເພິ່ນກໍຢູ່ຕິດຖະໜົນ ຕິດຖະໜົນເລກ 13 ເໜືອ. ໂອເຄ ອັນນີ້ເຈົ້າພາບໃຫຍ່ເນາະ. ໂດຍ. ມີແຂກຄົນເພິ່ນມາເພາະບຸນເພາະທານ ມາຮ່ວມບຸນຮ່ວມທານ ເພິ່ນກະເຂົ້າມາຮັບປະທານອາຫານ ເປັນອາຫານຕ່າງໆ ທາງຮ້ານອາຫານເພິ່ນຮັບ. ໂອເຄ ມາຮອດນີ້ ຂ້າພະເຈົ້າ ຊ່ອງຮັກຄົນລາວ ຂໍອະນຸຍາດຝາກຊ່ອງໄວ້ນຳພໍ່ແມ່ພີ່ນ້ອງເດີ ພີ່ນ້ອງເດີ. ຢ່າລືມກົດໄລ ກົດແຊ ກົດຕິດຕາມ. ມາຮອດນີ້ ຂ້າພະເຈົ້າຂໍອະນຸຍາດຈົບຄລິບໄວ້ພຽງສ່ຳນີ້ເນາະ. ສຳລັບມື້ນີ້ ມື້ຮັ່ງຫາກະກຽມ ມື້ອື່ນ ວັນທີ 17 ເດືອນ 1 2026 ເປັນມື້ຕັກບາດ ຈັ່ງຄ່ອຍເຈີກັນອີກຄລິບໃໝ່ເນາະ ພໍ່ແມ່ພີ່ນ້ອງເນາະ. ໄປລະ ສຳລັບມື້ນີ້ ສຳບາຍດີ.